ທຸກຄົນຮູ້ບໍ່ວ່າ ຄັ້ງໜຶ່ງນັ້ນປະເທດໄທໄດ້ສົ່ງທະຫານເຂົ້າມາເຮັດສົງຄາມໃນລາວ, ເຊິ່ງການສົ່ງທະຫານເຂົ້າມາຂອງປະເທດໄທນີ້ເປັນການສົ່ງທະຫານເຂົ້າມາແບບປິດລັບທີ່ສຸດ ເພື່ອຈະມາເຮັດສົງຄາມຕໍ່ຕ້ານຂະບວນການປະເທດລາວ ຫຼືວ່າຕໍ່ຕ້ານຄອມມູນິດທີ່ກຳລັງແຜ່ລາມເຂົ້າມາໃນປະເທດລາວ. ຄຳຖາມທີ່ສຳຄັນກໍຄືວ່າເປັນຫຍັງໄທຈຶ່ງສົ່ງທະຫານແບບປິດລັບທີ່ສຸດ ຫຼືວ່າທະຫານຮັບຈ້າງເຂົ້າມາເຮັດສົງຄາມໃນລາວ? ມື້ນີ້ຈະນຳພາທຸກທ່ານມາຮູ້ຈັກກັບເຫດຜົນທີ່ໄທໄດ້ສົ່ງທະຫານເຂົ້າມາແບບລັບໆ ເພື່ອເຂົ້າມາເຮັດສົງຄາມໃນລາວ. ກ່ອນອື່ນເຮົາຕ້ອງຮູ້ເຖິງເຫດການໃນລາວໃນຊ່ວງປີ ຄ.ສ. 1954 ຫາປີ 1960 ເນາະ, ເຊິ່ງວ່າປະເທດລາວເອງໃນຊ່ວງນີ້ເປັນຊ່ວງທີ່ເກີດສົງຄາມກາງເມືອງເກີດຂຶ້ນ, ເຊິ່ງປະເທດລາວເຮົາເອງແບ່ງອອກເປັນສອງຝ່າຍຢ່າງຊັດເຈນເນາະ, ນັ້ນກໍຄືຝ່າຍປະເທດລາວ, ຝ່າຍປະເທດລາວນຳໂດຍທ່ານໄກສອນ ຫຼືວ່າທ່ານສຸພານຸວົງ ແລະກະຝ່າຍວຽງຈັນນຳໂດຍທ່ານເຈົ້າສຸວັນນະພູມາ ແລະກະພະມະຫາກະສັດຂອງລາວເນາະ. ທັງສອງຝ່າຍນີ້ແມ່ນເຮັດສົງຄາມກັນຊິງຄວາມເປັນໃຫຍ່ໃນພື້ນແຜ່ນດິນລາວເນາະ, ກໍຄືວ່າທັງສອງຝ່າຍນີ້ມີມະຫາອຳນາດໃຫຍ່ຂອງໂລກໜູນຫຼັງ. ລັດຖະບານລາຊະອານາຈັກ ຫຼືວ່າຝ່າຍວຽງຈັນນີ້ແມ່ນອາເມລິກາໃຫ້ການສະໜັບສະໜູນເຕັມທີ່ ແລະກະຝ່າຍປະເທດລາວ ຫຼືວ່າຝ່າຍຄອມມູນິດນີ້ແມ່ນໄດ້ຮັບການສະໜັບສະໜູນຈາກຫວຽດນາມເໜືອ, ຈີນ ແລະກະສະຫະພາບໂຊວຽດ. ທັງສອງຝ່າຍນີ້ຈຶ່ງເຮັດສົງຄາມປະຫັດປະຫານກັນ ເຊິ່ງຍາດຊິງຄວາມເປັນເຈົ້າຂອງປະເທດ ໂດຍໂຄສະນາວ່າຝ່າຍຕົນເອງນີ້ເຮັດເພື່ອຊາດ, ເຊິ່ງຝ່າຍວຽງຈັນໄດ້ໂຄສະນາວ່າ ຕົວເອງເຮັດສົງຄາມໃນດິນແດນລາວນີ້ກໍເພື່ອຕໍ່ຕ້ານການຄຸກຄາມຂອງຄອມມູນິດທີ່ຈະແຜ່ລາມເຂົ້າມາທາງຫວຽດນາມເໜືອ. ແຕ່ຝ່າຍປະເທດລາວກໍໄດ້ອ້າງຕົນເອງວ່າເຮັດສົງຄາມເພື່ອປົດປ່ອຍຊາດ, ບໍ່ຢາກໃຫ້ສະຫະລັດອາເມລິກາເຂົ້າມາຫຍຸ້ງກ່ຽວ ຫຼືວ່າເຂົ້າມາກ່ຽວຂ້ອງກັບປະເທດລາວ. ຕົກມາໃນຕົ້ນປີ ຄ.ສ. 1970 ສົງຄາມທັງສອງຝ່າຍກໍໄດ້ເພີ່ມທະວີຄວາມຮຸນແຮງຂຶ້ນ. ສະຫະລັດອາເມລິກາເອງກໍຢ້ານວ່າຝ່າຍຄອມມູນິດຈະຍຶດຄອງປະເທດລາວໄດ້, ສະນັ້ນຈຶ່ງໄປປຶກສາກັບລັດຖະບານໄທ, ລັດຖະບານລາຊະອານາຈັກວ່າ ໄທຕ້ອງໄດ້ສົ່ງທະຫານເຂົ້າມາຊ່ວຍລັດຖະບານລາຊະອານາຈັກ ເພື່ອຕ້ານການຂະຫຍາຍຕົວຂອງລັດທິຄອມມູນິດທີ່ຈະຄອບງຳປະເທດລາວ. ປະເທດໄທເອງໃນຊ່ວງນັ້ນແມ່ນຊ່ວງຂອງທ່ານຈອມພົນ ຖະໜອມ ກິດຕິກະຈອນ ກໍຢ້ານວ່າລະບອບຄອມມູນິດນີ້ຈະຂ້າມຂອງເຂົ້າມາເຖິງປະເທດໄທ. ສະນັ້ນລັດຖະບານໄທຈຶ່ງໄດ້ສົ່ງທະຫານເຂົ້າມາຊ່ວຍເຫຼືອລັດຖະບານຝ່າຍວຽງຈັນແບບລັບໆ ແລະກະບໍ່ມີໃຫ້ໃຜຮູ້. ແລະກະໄທກັບຮ່ວມກັບສະຫະລັດອາເມລິກາກໍຍັງໄດ້ຮັບທະຫານອາສາສະໝັກ ຫຼືວ່າທະຫານນອກລາຊະການ ເຊິ່ງເອີ້ນວ່າທະຫານຮັບຈ້າງ ເພື່ອສົ່ງທະຫານຂ້າມຂອງມາປະສົມກັບທະຫານມົ້ງຂອງນາຍພົນວັງປາວທີ່ປະຈຳການຢູ່ປະເທດລາວ ແລະກະເພື່ອເຂົ້າມາປະສົມກັບກອງທັບຂອງຝ່າຍວຽງຈັນ. ສົງຄາມດຳເນີນກັນໄປຢ່າງດຸເດືອດໂດຍບໍ່ມີໃຜຍອມໃຜ ແລະກະຕົກມາທ້າຍປີ ຄ.ສ. 1973 ສະຫະລັດອາເມລິກາຕົກຢູ່ໃນທ່າເສຍປຽບໃນສົງຄາມຫວຽດນາມ ເພາະວ່າຢູ່ໃນປະເທດສະຫະລັດອາເມລິກາເອງເກີດການປະທ້ວງໃຫ້ລັດຖະບານອາເມລິການີ້ຢຸດຕິສົງຄາມຢູ່ຫວຽດນາມ. ສະນັ້ນອາເມລິກາຈຶ່ງບໍ່ມີທາງເລືອກ. ສະນັ້ນອາເມລິກາຈຳເປັນຕ້ອງໄດ້ຖອນທະຫານອອກຈາກຫວຽດນາມໃຕ້ ແລະກະຖອນທະຫານອອກຈາກລາວ ແລະ 2 ປີຕໍ່ມາ ກຸງໄຊງ່ອນຂອງປະເທດຫວຽດນາມໃຕ້ກໍແຕກ. ເຫດການນີ້ເອງເຮັດໃຫ້ຫວຽດນາມເໜືອນຳໂດຍໂຮຈິມິນ ສາມາດບຸກຍຶດເອົາຫວຽດນາມໄດ້ທັງປະເທດໃນປີ ຄ.ສ. 1976. ຫຼັງຈາກທີ່ອາເມລິກາໄດ້ຖອນທະຫານອອກຈາກສົງຄາມຫວຽດນາມ ຫຼືວ່າຖອນທະຫານອອກຈາກປະເທດຫວຽດນາມ, ຈຶ່ງເຮັດໃຫ້ທະຫານທີ່ມາຈາກໄທ ແລະກະທະຫານມົ້ງຂອງນາຍພົນວັງປາວ ຖືກລອຍແພຢູ່ໃນປະເທດລາວ ໂດຍບໍ່ມີໃຜໃຫ້ການສະໜັບສະໜູນ. ສະນັ້ນ ກອງທັບຝ່າຍປະເທດລາວຈຶ່ງບຸກໂຈມຕີກອງທັບທະຫານຂອງມົ້ງ ແລະກະກອງທັບທະຫານຂອງໄທ ຕ້ອງຖືກຕີໂຕ້ຢ່າງຮຸນແຮງ ແລະກະເສຍຫາຍຢ່າງໜັກໜ່ວງ. ເຮັດໃຫ້ທະຫານໄທນີ້ເສຍຊີວິດຢູ່ໃນສະໜາມຮົບຢູ່ໃນປະເທດລາວນີ້ສູງເຖິງ 2,000 ກວ່າຄົນ ແລະກະບາງສ່ວນນະແມ່ນໄດ້ໜີອອກຈາກປະເທດລາວຂ້າມມາປະເທດໄທ ແລະກະອີກຈຳນວນໜຶ່ງນະແມ່ນຈັບເປັນສະເລີຍເສິກ ແລະກະສົ່ງໄປທີ່ກຸງຮ່າໂນ້ຍຢູ່ປະເທດຫວຽດນາມ. ແລະກະຕົກມາໃນປີ ຄ.ສ. 1975 ກອງທັບຝ່າຍປະເທດລາວກໍສາມາດຍຶດປະເທດລາວໄດ້ທັງປະເທດ ແລ້ວສະຖາປະນາປະເທດລາວຂຶ້ນໃນວັນທີ 2 ທັນວາ ປີ 1975 ແລະ ນຳພາປະເທດລາວກ້າວເຂົ້າສູ່ເສັ້ນທາງການປົກຄອງແບບສັງຄົມນິຍົມ ຄືປະເທດຫວຽດນາມເນາະ. ອັນນີ້ກໍຄືເຫດການໜຶ່ງທີ່ເກີດຂຶ້ນໃນປະເທດລາວ, ເຫດການໜຶ່ງທີ່ປະເທດໄທເຂົ້າມາມີສ່ວນກ່ຽວຂ້ອງຢູ່ໃນສົງຄາມກາງເມືອງໃນລາວ ແລະ ກໍເຮັດໃຫ້ທະຫານຂອງປະເທດໄທນັ້ນພ່າຍແພ້ກັບບ້ານໄປເນາະ. ອັນນີ້ກໍຄືເລື່ອງລາວທີ່ເກີດຂຶ້ນໃນປະເທດລາວ. ສຳລັບຄລິບນີ້ແມ່ນໝົດສ່ຳນີ້, ຖ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພມາໃນ ນະ ທີ່ນີ້ດ້ວຍເນາະ. ພົບກັນໃໝ່ໃນຄລິບຕໍ່ໄປ. ສະບາຍດີ.